ຕຳເຂົ້າປຸ້ນ ແລ້ວກະໜຶ້ງຜັກ ກະກິນກ່ອນຈັ່ງອອກໄປ. ບໍ່ເອົາເຜັດກະໄດ້ ຄັນຕຳເຂົ້າປຸ້ນ. ກາບທັກທາຍສະຫວັດດີ ແລະ ສະບາຍດີເດີ ແມ່ພີ່ນ້ອງເອັຟຊີເບິດສູ່ຜູ້ສູ່ຄົນ ເປັນທັງຝັ່ງໄທຝັ່ງລາວ ຕ່າງປະເທດຕ່າງໂລກ ກະຍິນດີຕ້ອນຮັບເຂົ້າສູ່ຊ່ອງນ້ອຍພາເພີນຄືເກົ່າເນາະພີ່ນ້ອງ. ຕອນນີ້ກະຢູ່ທາງເຮືອນຂອງສາວຄຳ ແມ່ຮ້າງລູກລ້ຽງລູກດຽວພີ່ນ້ອງເນາະ. ກະມາຊ່ວງສວຍແດ່ຈັກໜ້ອຍເນາະ ຄຶ້ມຟ້າຄຶ້ມຝົນພີ່ນ້ອງເອີຍ. ເອົ້າ ຊິຕົກກະບໍ່ຕົກພີ່ນ້ອງເອີຍ ໝ່ອງຕົກກະຕົກດີເນາະ ໝ່ອງບໍ່ຕົກກະ ໂອ້ຍ ຮ້ອນທັງເອົ້າພີ່ນ້ອງເອີຍເນາະ. ເອົ້າ ແລ້ວກະດຽວໄປເບິ່ງໄປຊົມເນາະ ເຫັນຊ່າງເພິ່ນຖູໄມ້ ຕັດໄມ້ຕັດຕອກຢູ່ເນາະພີ່ນ້ອງເນາະ. ໂອ້ ຍາວເອີຍ ນ້ອງໜວດຢູ່ອັນໝ່ອງນີ້ແຫຼະພີ່ນ້ອງ ໝ່ອງເນີນນີ້ ໝ່ອງທີ່ວ່າເພິ່ນແປງໜ້າດິນນີ້ເນາະ. ຊົມລອບໆເນາະ ໃສ່ແອ້ມຜາແລ້ວພີ່ນ້ອງເອີຍເນາະ ແອ້ມໄປຫຼາຍເຕີບແລ້ວ ເຫຼືອຢູ່ແຕ່ຂ້າງໜ້າເນາະ. ໃກ້ແລ້ວ ໃກ້ແລ້ວພີ່ນ້ອງເອີຍ. ໂອ້ຍ ໂອ້ ຢາກກະຕາໄປ. ຊິສ້າງສອງຄົນບໍ່ນີ້ເນາະ? ສອງຄົນນີ້ນະ. ໂອ້ ສະບາຍດີເດີຊ່າງເດີ. ມັນກະເທີນຕິດໃຈ. ໂອ້ ເພາະວ່າເພິ່ນໃຊ້ອັນນັ້ນເນາະພີ່ນ້ອງ ໃຊ້ໄດປັ່ນໄຟບໍ່ເພິ່ນເອີ້ນນະ. ຂຶ້ນໄປເບິ່ງເທິງພີ່ນ້ອງເອີຍເນາະ. ເອົາໄປນີ້ຮອດໃສແລ້ວ ນີ້. ເຫັນບໍ່ ເອົາໄປນອນ ຈັກວ່າຊິຂຶ້ນນອນນຳຫຼືບໍ່ນີ້ ຢ້ານນອນຢູ່ຫັ້ນຄືເກົ່າ. ໂອ້ ມື້ນີ້ໃສ່ຂ້າງນີ້ບໍ່ນີ້? ໃສ່ນີ້ບໍ່ນີ້ນະ? ໂອ້ ມີສອງຄົນຕິຊ່າງຕິ? ມາບໍ່ຄົບເນາະ. ໂອ້ ໂອ້ ເນາະ. ໂອ້ ຍັງບໍ່ໄດ້ຫວ່ານກ້າຫວ່ານບຸ້ງບໍ່ເຈົ້າກໍໄດ້? ເອົາ ຫຼັງຈາກມັນຜ່ານແລ້ວ. ໂອ້ ຜ່ານ ມັນໝົດເດືອນກ່ອນລະ. ຕົກກ້າເດືອນ 7 ເນາະ. ປົກກະຕິ ໂອ້ຍ ປົກກະຕິມັນຍາກແລ້ວ ກ້າຂ້ອຍແຕ່ປີຜ່ານມາ. ກ້ານຳອັນນີ້ນະ ຄາລຳວຽງເນາະ. ວ່າມັນພໍດີ ຄົນຫຼາຍເຮົາທ່ຽວຍາກ. ຄົນຫຼາຍທ່ຽວຍາກ. ແຕ່ຄົນເຮັດໄຮ່ເຮັດນານະ ເຮືອນນະ? ຫ້າຄົນ ສີ່ຫ້າຄົນ. ໂອ້ ອາຍຸຍັງມີຄົນຫຼາຍຄົນເຮັດຖ້າເນາະ. ຄືລຸງໜວດນີ້ເຮັດຜູ້ດຽວ ເສຍເວລາໄປຢູ່ເດ້ ປະໄປທາງໜຶ່ງກໍປະທາງໜຶ່ງ. ອັນນີ້ກໍຄືກັນເດ້. ແລ່ນ ຫຼາຍຄົນ ຫຼາຍຄົນເຂົາເຂົ້າວຽກງານເຂົາ. ຜູ້ລົງນານະມີແຕ່ຂ້ອຍແຫຼະ. ວຽກເຂົານ້ອງ ເຮັດວຽກທາງນັ້ນກໍປ່ອຍທາງນີ້ ເຮັດວຽກນີ້ກໍປະທາງນັ້ນເດ້ ລຸງໜວດກະຄົນຜູ້ດຽວເຮີ້ຍ. ແລ່ນຫັ້ນແລ່ນນີ້. ໝ່ອງນີ້ເປັນໝ່ອງພະນັກເນາະ. ແອ້ມ ໂອ້ ເປັນມາເຊລານີ້ ຊິໄດ້ຊື້ໃໝ່ເດ້ເນາະ. ຍັງອີກປະມານຈັກຕັບນີ້ຊ່າງ? ອີກປະມານຫ້າຕັບ. ໂອ້ ແລ້ວເຂົ້າພານີ້ ໃສ່ແຜ່ນໄມ້ເຊລານີ້ອີກປະມານມື້ສອງມື້ໜ້າຊິລົງໂຕນະເນາະ ເພື່ອຄວາມຊ້າ ອັນ ຄວາມລະອຽດພີ່ນ້ອງເອີຍ. ເຮັດໄວແຕ່ບໍ່ລະອຽດກໍບໍ່ຢາກປານໃດເນາະ. ມາກະຄືແບບນີ້ນະ ຖ້າມັນໄຟຟ້າເຮົາ ເນາະ ຊ້າມັນໂຕໄຟເນາະ. ເອີ ເຮົາໄປດັບຕັດນຳເລັກນຳນ້ອຍ ຄັນຈະໄປ ຄັນໄປຕິດໄປເປີດຕິ. ເປັນຢ່າງນັ້ນນະ ເອົາເລີຍຕັດມືເອົາໄປຊະ. ເນື່ອງຈາກວ່າມັນຫຼາຍເນາະ. ຫຼາຍ ເອີ ຄືໂຕນີ້ ປາຊະລາເຮົາໄດ້ຕິດຕະຫຼອດເລີຍແຫຼະ. ປາດໝົດມື້ເລີຍ. ບໍ່ ນີ້ຫາກະມອດເດ້ ມອດຫຼັງໜຶ່ງເຈົ້າກໍມາ. ເພາະໂຕນີ້ມັນຕ້ອງໃຊ້ອັນຫີນເຈຍເນາະ ໃຊ້ແຜ່ນຫີນພີ່ນ້ອງຕັດ. ໂອ້ ສາວຄຳເພິ່ນໄປໃສເນາະ ສາວຄຳເພິ່ນເນາະ. ໄປແລ້ວພີ່ນ້ອງເອີຍ ໃກ້ແລ້ວ ໃກ້ແລ້ວ. ທາງນີ້ກໍແລ້ວ ໃສ່ທາງນີ້ຖືວ່າແລ້ວແລ້ວ ເຫຼືອແຕ່ເຂົ້າ ອັນ ເຂົ້າບານປະຕູເນາະພີ່ນ້ອງເອີຍ. ນີ້ ຕົວນີ້ກໍ ເພິ່ນກໍຄິດວ່າບໍ່ໜ້າຊິມື້ສອງມື້ ຂຶ້ນໝ່ອງນີ້ພີ່ນ້ອງ. ງາມໆໆ ພີ່ນ້ອງ. ຄັນໄດ້ມຸງເນາະ ເນາະ ເພິ່ນຊິໃສ່ນີ້ແລ້ວກ່ອນ ຈັ່ງຊິມຸງນຳຫຼັງ ຕາມເບິ່ງ. ອາທິດໜຶ່ງແລ້ວ. ຮະ? ອາທິດໜຶ່ງ. ໂອ້ ອີກປະມານອາທິດໜຶ່ງນີ້ສຸກແລ້ວ ແລ້ວຮຽບຮ້ອຍເລີຍ. ຊັ້ນວ່າເພິ່ນບໍ່ໄດ້ ອັນນັ້ນ ບໍ່ໄດ້ໄປໃສ. ຖ້າວ່າບໍ່ມີວຽກອັນ ແມ່ນແຫຼະ ແບບເລັ່ງລັດເນາະ ໃນຄົວເຮືອນເນາະ. ບໍ່ມີໄຟຟ້າມັນກໍຍາກອັນນີ້ເນາະພີ່ນ້ອງ ຫາຊຽນຫາໝ່ອງເພື່ອຊິໄດ້ຕັດພີ່ນ້ອງເອີຍ. ເອົາເຮັດອັນນີ້ທຸກໄປເລີຍເຫາະ? ແມ່ນບໍ່? ຍາກກວ່າໝູ່. ໄອ້ເຮືອນຫຼັງນີ້ຖືວ່າ ລຳບາກທີ່ສຸດ ລຳບາກສຸດໆເລີຍ ຕັ້ງແຕ່ເຮັດທີ່ຜ່ານມາ. ລຳບາກມັນມີໄຟ. ແມ່ນ ລຳບາກໃນການໃຊ້ຟືນໃຊ້ໄຟເນາະ ເພາະວ່າໃຊ້ອອກແຮງຕົວເອງແບບໜັກຕະຫຼອດເດ້ ເວລາຕັດໄມ້ເນາະ. ຢູ່ຊົນນະບົດແທ້ໄຄຢູ່ແລ້ວ ຢູ່ເທດສະບານຢູ່ ມັນມີໄຟຟ້າ. ເອີ ຍາກໄຟຟ້າເນາະ ໝູ່ບ້ານກະໃຫຍ່ເຕີບເນາະ ໄຟຟ້າບໍ່ເຂົ້າ. ບານໃບ ນີ້ກໍແລ້ວນີ້ກໍທາສີທາຫຍັງນີ້ເນາະ. ຕິດໃສ່ຕິ່ງທາງນີ້ເນາະ. ເອີ ພີ່ນ້ອງ ໄປທີລະຂັ້ນຕອນ ຂັ້ນຕອນຊ່າງເພິ່ນກັນເນາະ ເພາະວ່າຊ່າງນຳຟືນນຳໄຟເພິ່ນວ່າເນາະ ຄືຊ່າງເນາະພີ່ນ້ອງ ເພາະວ່າໄຟບໍ່ມີ ບາງເທື່ອຕັດເລັກໆນ້ອຍໆ ພໍດີກະເທີຊິເປີດ ເປັນອີແຕນເພິ່ນວ່າເນາະ ໃສ່ລົດອີແຕນປັ່ນໄຟພີ່ນ້ອງເອີຍເນາະ. ທາງນີ້ເຮັດຫຍັງເດີສາວຄຳ? ພີ່ນ້ອງ ເຄື່ອງໄຟຟ້າເພິ່ນ ພີ່ນ້ອງເອີຍ. ຖ້າເພິ່ນກໍ ບາງເທື່ອມັນຕັດບໍ່ຫຼາຍ ເພິ່ນກໍຂີ້ຄ້ານມາຕິດ ເພິ່ນວ່າ ໃຊ້ມືເພິ່ນເນາະ. ນີ້ວ່າຄັນຕັດຫຼາຍເພິ່ນກໍມາຕິດເຄື່ອງ ຕິດລົດອີແຕນນີ້ພີ່ນ້ອງເອີຍເນາະ ປັ່ນໄຟ ມັນກໍເລີຍຊ້າແດ່ເພິ່ນວ່າ. ທາງນີ້ເຮັດຫຍັງອັນນີ້ນະ? ໜຶ້ງເຂົ້າ ໜຶ້ງຜັກ ໂດຍ. ມາຍາມໃດກໍພໍ້ແຕ່ໜຶ້ງຜັກພີ່ນ້ອງເອີຍ. ໂດຍ ເນາະ ສະບາຍດີເດີ ໂດຍ ໄດ້ແນວກິນ ອາຫານ ດຽວຊິພາກິນແນວໃໝ່ດອກ. ຜັກອັນນີ້ບໍ່ຍ້ອນມັນອັນບໍ່ນີ້ນະ? ຜັກກຸ້ມ ຜັກອັນນີ້ ສົ້ມຜັກກຸ້ມນັ້ນແຫຼະ. ໂອ້ ເດ້ ຕົ້ນມັນນະ ຜັກກຸ້ມຕິ ນຶກວ່າຜັກອັນຍອດມັນອັນ ນີ້ຫັ້ນແຫຼະ ຍອດມັນມາໜຶ້ງ. ບໍ່ ຜັກມັນຢູ່ ໃຊ້ຜັກກຸ້ມ ເດ້ ຕົ້ນມັນນະ. ອຸ້ຍ ຢຽບໝາ. ເອົາ ເຂົາເຈົ້າເຮັດສົ້ມຫັ້ນເດ້ ເຫັນບໍ່ ເດ້ ຕົ້ນມັນແຫຼະຫັ້ນ ນີ້ໄກໆນີ້ນະ. ຂ້ອຍດຽວ ຕົ້ນບັນ ອັນຕົ້ນນາ ຕົ້ນນາຫອມ ກ້ວຍກົກອັນຈຳປານີ້ບໍ່? ອັນກົກຜັກກຸ້ມບໍ່ນະ? ຫົວກໍບໍ່ຮູ້ ບໍ່ເຫັນກົກມັນຈັກເທື່ອພີ່ນ້ອງ. ເອົາເຜັດບໍ່? ຕຳເຂົ້າປຸ້ນ. ໂອ້ຍ ຂ້ອຍຄືມາອີ່ມແທ້ຂ້ອຍນີ້. ເອົາ ກໍກິນນຳກັນ ກິນເຂົ້າມາກິນ ເຮັດໃຫ້ອ້າຍກິນແດ່ ສູ່ອ້າຍກິນແດ່ນີ້. ຍັງຊິຕຳ ຕຳເຂົ້າປຸ້ນ ແລ້ວກະໜຶ້ງຜັກ ກໍກິນກ່ອນຍັງອອກໄປ. ບໍ່ເອົາເຜັດກໍໄດ້ ຄັນຕຳເຂົ້າປຸ້ນ. ຢ່າກິນເຜັດ. ໂອ້ ຂ້ອຍ ຜັກ ແຕ່ວ່າລຸງໜວດນີ້ອີ່ມ ຮູ້ຈັກວ່າອີ່ມ. ອີ່ມບໍ່? ເອົາໜຶ້ງຜັກໃຫ້ແລ້ວໄດ້ຊະ. ຮະ ເອົາໜຶ້ງກະ ໃຫ້ທາງ ຊ່າງເພິ່ນເດ້ເນາະ ຊ່າງເພິ່ນກິນ ກິນເຂົ້າມາກິນນີ້ເນາະ. ອີ່ມແລ້ວບໍ່ລະ? ອີ່ມ. ຕຳເຂົ້າປຸ້ນນີ້ໃສ່ໝາກມ່ວງ. ອັນນີ້ລາວຍັງນອນບໍ່ນີ້ນະ? ໂດຍ. ພີ່ນ້ອງ ໝ່ອງແມ່ຕູ້ເພິ່ນນອນ ເຮືອນລາວຍັງບໍ່ແລ້ວເນາະ ລາວກໍໄດ້ຕິລາວແຫຼະພີ່ນ້ອງ ນອນລະຫວ່າງລໍເນາະ. ໂອ້ ສາວນາງເຮັດຫຍັງເດ້ ສາວນາງ ສາວນາງກໍບໍ່ໄດ້ຢູ່ບໍ່ໄດ້ເຊົາ ສາວນາງກໍໄດ້ເນາະ. ສະບາຍດີເດີ ສາວນາງເດີ. ສະບາຍດີ. ແຕ່ຂາດອີກສາວໜຶ່ງເນາະ ສາວວົງ ສາວວົງ ພີ່ນ້ອງເອີຍ. ໄປທາງໃດສາວວົງນະ? ຮະ ສາວວົງເພິ່ນໄປທາງໃດ? ໄປເຮັດວຽກຫັ້ນເນາະ. ເຮັດວຽກຢູ່ເຊໂປນ. ໂດຍ. ວຽກຫຍັງນະ? ຂາຍເຄື່ອງ. ມື້ນີ້ເພິ່ນກໍເຮັດບໍ່? ຂາຍເສື້ອຜ້າ ໂດຍ ຂາຍຢູ່ຄູ່ມື້. ໂອ້ ຕາມຕະຫຼາດເນາະ. ໂດຍ. ໄປຄິວລົດຫັ້ນເດ້ເພິ່ນ ໝ່ອງຄິວລົດ. ໂອ້ ໝ່ອງຄິວລົດພີ້. ໂດຍ. ຄິວລົດຫຍັງນະ? ເອົາ ຄິວລົດເຊໂປນຫັ້ນເດ້ ຮ້ານຫວຽດຫັ້ນເດ້. ໝ່ອງສີ່ແຍກນະ. ຕໍ່ໜ້າຄິວລົດນັ້ນນະ. ຕໍ່ໜ້າຄິວລົດກໍໝ່ອງຂາຍອັນ ມີນ້ຳມີຫຍັງເດ້. ໂດຍ. ນີ້ ມີຮ້ານຫວຽດຢູ່ແຖວ ເນາະ. ຄິວລົດຜູ້ໃດ ຄິວລົດນະ ຕະຫຼາດແລງ ເນາະ ຜູ້ໃດ. ສະບາຍດີເດີ ທາງນີ້ເດີ ສະບາຍດີລູກ. ໂອ້ ເພິ່ນຢູ່ ມັນມີສອງຮ້ານ. ໂດຍ ມີສອງຮ້ານ. ມາໃສນະ? ຕອນແລງເພິ່ນກໍໄປຂາຍຢູ່ພຸ້ນ ຕອນເຊົ້າເພິ່ນກໍມາຂາຍນີ້. ພາກັນມາໃສ? ມາແຕ່ພີ້ເດ້ ເຫັນບໍ່? ມາດູດີ. ບ້ານອ້າຍທາມນະ. ມາໃສ? ມາແຕ່ລິນ. ຂີ່ຊື່ມຶງ ຈະຖາມຫາໄປໃສ ຖາມມັນມອງເຮັດ ຄືບໍ່ລົດຖີບບໍ່ດຽວນີ້ ບໍ່ໄດ້ຂີ່ ເພແຫຼະ. ໂດຍ. ຮະ? ໂສ້ຕົກ ເພາະວ່າມັນ ໂສ້ຕົກ. ແລ້ວຂີ່ບໍ່ໄດ້ແລ້ວ ຂີ່ບໍ່ໄດ້ແລ້ວ. ລົດຖີບ ຄືບໍ່ເຄັ່ງຫະ? ເຄັ່ງ ເຄັ່ງ ໃຜຊິເຄັ່ງເປັນ. ອ້າວ ລຸງໜວດຈັດການ ເຄັ່ງໂສ້ລົດ ໄປ ເນາະ. ແຕ່ບ່າວເຮັດເດີ ມີບໍ່ກະຈົງກະແຈນະ? ບໍ່ມີ ນີ້ ມັງນຳຕົວນີ້ແລ້ວ. ບໍ່ມີກະແຈຊິໄດ້ເປັນ. ນີ້ນຳອ້າຍເພິ່ນນີ້ ລາວມີລົດໄຖຢູ່. ມີລົດໄຖກໍເບິ່ງແດ່ ຕູ້ລົດຢູ່ໃສນະ? ລາວກໍມີແລ້ວໝ່ອງເກັບລາວ. ລາວມີ ຮະ? ບໍ່ ເຈົ້າຖືມານຳ. ມີໃນກະເປົາ ກະເປົາລະໂຕນ້ອຍໆຫັ້ນເດ້. ຖາມລາວເບິ່ງ. ໄປ ເອົາລົດໄປຖາມເບິ່ງເດີ. ເອົາໄວ້ນະ ພຸ້ນ ເອົາໄປພຸ້ນ ໄປຫົ່ມພຸ້ນໄວ້. ເອົາລົດຖີບໃຫ້ເອົາແປງໃຫ້ໄວ້. ຂີ່ບໍ່? ຂີ່ບໍ່ ຊິແປງໃຫ້. ໂດຍ ລາວວ່າ ໄວ້. ຮະ? ຂີ້ຄ້ານນະ ຂີ້ຄ້ານປັ່ນ. ເອີ ເມື່ອຍແລ້ວພີ່ນ້ອງເອີຍ. ເມື່ອຍແລ້ວ ເນາະ ແບບຊິຕ້ອງເຈີລົດໄຟຟ້າບໍ່? ລວກນີ້ກໍລວກ ຍັງໜຶ້ງຜັກກູດ ເພິ່ນວ່າໜຶ້ງຜັກກູດໃຫ້ທັງທີມງານກິນ ເພິ່ນວ່າ ແຕ່ວ່າພໍດີທີມງານກິນເຂົ້າມາແລ້ວໃໝ່ໆເນາະ ກໍປະໃຫ້ເພິ່ນເຮັດໃຫ້ທັງຊ່າງເພິ່ນ ພີ່ນ້ອງເອີຍ ໄວ້ໃຫ້ເພິ່ນຊ່າງກິນກໍແລ້ວກັນເນາະ. ໄດ້ໜຶ້ງເຂົ້າກໍໄດ້ຫຼາຍ ຄືບໍ່ເຂົ້າມາກິນຢູ່ຕອນເຊົ້າ. ນີ້ຈອດກິນຢູ່ນີ້ກິນ. ເຂົ້າກໍບໍ່ໄດ້ອຶດ ໜຶ້ງເທື່ອນັ້ນ. ຊິກປຶບໆໆຢູ່ນີ້ກໍໄດ້ ຕົກກວ່າຜົວເຈົ້າຂອງຊະບຸ ລອງດູຫາ ເຮັດຊິແບບໃສ່ລີລາດູຫາ ແບບປັບ ປັບຄືເຂົາເຈົ້າເຮັດນີ້ເດ້. ອໍ ໄວ້ຊິກເຂົ້າແລ້ວຍົກເຂົ້າຕົກກໍໄດ້. ໄປ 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 ໄປ. ຍ່າງຈະເບິ່ງເດີ ສຸກຈັກໜ້ອຍກໍອອກ ເປື່ອຍແລ້ວບໍ່ແຊບ. ເປື່ອຍແລ້ວບໍ່ແຊບບໍ່? ໂດຍ ເອີ ເອົາແບບສ່ຳໃດສ່ຳໜຶ່ງ. ໂອ້ ເພິ່ນຮູ້ມີເຕັກນິກການໜຶ້ງຜັກໜຶ້ງ. ບໍ່ ແບບເປື່ອຍຫຼາຍມັນກໍ ມັນເລະບໍ່? ໂດຍ. ໂອ້. ເຢັນເນາະ ມານີ້. ບໍ່ໄດ້ມີໃຜ ບໍ່ໄດ້ຈັບສາຍສ້າງບໍ່? ຈັບຢູ່. ຮະ? ຈັບ. ເອີ ຕ້ອງເອົາຕົວແລ້ວເອົາຂຶ້ນຕົວນີ້ເດ້. ບໍ່? ໂດຍ ຊ່ອຍແລ້ວ. ສອງຄົນ. ຮະ? ກໍເລີຍຊ່ອຍ ຊ່ອຍລາວ. ໄປກັບຊາວນາງຫັ້ນແຫຼະ ມາແບກມາຫາມຊ່ອຍລາວ. ບໍ່? ໂດຍ. ມາເຮັດເຂົ້າຜາໄດ້ຈັກມື້ນະ? ສອງມື້ເນາະ. ສອງມື້ແລ້ວເດ້. ເອີ ສອງມື້ຕິ. ໂດຍ. ມື້ນີ້ກໍເປັນຫຼາຍເຕີບແລ້ວເນາະ. ໂດຍ. ໃກ້ແລ້ວ ໃກ້ແລ້ວ ໃກ້ຊິນອນເຮືອນໃໝ່ແລ້ວ. ນອນໄດ້ເຮືອນໃໝ່ ນອນໄດ້ຝັນເລກເດັດກໍບອກໜວດໄດ້ເດ້. ໂດຍ. ແມ່ໄປຖືກຢູ່ ແບບຝັນແບບ ຄວາມຝັນແບບ ໂອ້ຍ ເຮັງໆຫັ້ນນະ. ແມ່ນບໍ່? ບໍ່ເຄີຍຖືກເລກຈັກເທື່ອເນາະ. ວ່າເຄີຍບໍ່? ບໍ່ເຄີຍຈັກເທື່ອເລີຍ. ໂດຍ. ເຂົາບໍ່ບອກເພິ່ນເນາະ ໄດ້ເຮືອນໃໝ່. ເນາະ ກະເຂົ້າມາອັບເດດເຮືອນຊານຂອງນ້ອງຄຳເນາະພີ່ນ້ອງ ເພິ່ນພີ່ນ້ອງເອີຍເນາະ ທາງເພິ່ນພີ່ນ້ອງທີ່ໄດ້ເບິ່ງໄດ້ຊົມກັນອີກເທື່ອເນາະ. ນີ້ເດີພີ່ນ້ອງເດີ ຂັ້ນຕອນຂອງເພິ່ນກະໃກ້ແລ້ວເນາະ ອີກບໍ່ກີ່ມື້ພີ່ນ້ອງເອີຍເນາະ ກະແລ້ວ ເຖິງວັນທີ່ລໍຄອຍເນາະ. ໂດຍ. ນ້ອງໜວດກໍຈະໄດ້ຂໍຈົບຄລິບໄວ້ເນາະ ກໍມີແຕ່ໃຫ້ທາງນ້ອງຄຳເພິ່ນເນາະ ລ່ຳລາເດີເນາະ. ໂດຍ ສະບາຍດີ. ໂດຍ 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 ຂອບໃຈເດີ. ໂດຍ. ໂດຍ. ເນາະ ພີ່ນ້ອງ ສຳລັບຄລິບນີ້ກໍ ນ້ອງກໍຈະໄດ້ຂໍຈົບຄລິບ ປິດຄລິບເນາະ ກໍມີແຕ່ພໍ້ກັນໃນຄລິບໜ້າເດີພີ່ນ້ອງເດີ. ກໍຂອບບຸນຂອບຄຸນທາງພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມ ໃຫ້ກຳລັງໃຈກັບທາງໜວດ ໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍ ລ່ຳລວຍເງິນທອງ ເຮັງປັງໆ ເບິດທຸກຜູ້ທຸກຄົນເນາະ. ສຳລັບຄລິບນີ້ ສະບາຍດີ.